ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຂໍໂອກາດ, ຂໍພະຜູ້ມີພະພາກຈົ່ງສະແດງທຳແກ່ຂ້ານ້ອຍໂດຍຫຍໍ້, ຊຶ່ງເມື່ອຂ້ານ້ອຍໄດ້ຟັງແລ້ວ ຈະເປັນຜູ້ຫຼີກອອກຜູ້ດຽວ, ເປັນຜູ້ບໍ່ປະໝາດ, ມີຄວາມພຽນ, ມີໃຈເດັດດ່ຽວຢູ່ເຖີດ. ອານົນ, ທ່ານຈະສຳຄັນຂໍ້ນີ້ວ່າຢ່າງໃດ? ຮູບທ່ຽງ ຫຼື ບໍ່ທ່ຽງ? ບໍ່ທ່ຽງ ຂ້ານ້ອຍ. ກໍສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ ຫຼື ເປັນສຸກ? ເປັນທຸກ ຂ້ານ້ອຍ. ກໍສິ່ງໃດບໍ່ທ່ຽງ, ເປັນທຸກ, ມີຄວາມແປປວນເປັນທຳມະດາ, ຄວນຫຼືໜໍທີ່ຈະຕາມເຫັນສິ່ງນັ້ນວ່າ ນັ້ນຂອງເຮົາ, ນັ້ນເປັນເຮົາ, ນັ້ນເປັນຕົວຕົນຂອງເຮົາ, ດັ່ງນີ້? ບໍ່ຄວນເຫັນຢ່າງນັ້ນ ຂ້ານ້ອຍ. ອານົນ, ເພາະເຫດນັ້ນໃນເລື່ອງນີ້, ຮູບຢ່າງໃດຢ່າງໜຶ່ງ ທັງທີ່ເປັນອະດີດ, ອະນາຄົດ ຫຼື ປັດຈຸບັນກໍຕາມ, ອັນມີຢູ່ໃນພາຍໃນ ຫຼື ພາຍນອກກໍຕາມ, ຫຍາບ ຫຼື ລະອຽດກໍຕາມ, ເລວ ຫຼື ປານີດກໍຕາມ, ມີໃນທີ່ໃກ້ ຫຼື ໃນທີ່ໄກກໍຕາມ, ຮູບທັງໝົດນັ້ນ ທ່ານເພິ່ງເຫັນດ້ວຍປັນຍາໂດຍຊອບຕາມຄວາມເປັນຈິງດັ່ງນີ້ວ່າ ນັ້ນບໍ່ແມ່ນຂອງເຮົາ, ບໍ່ແມ່ນເປັນເຮົາ, ບໍ່ແມ່ນຕົວຕົນຂອງເຮົາ. ອານົນ, ອະລິຍະສາວົກຜູ້ໄດ້ສະດັບ ເຫັນຢູ່ຢ່າງນີ້ ຍ່ອມເບື່ອໜ່າຍ ແມ້ໃນຮູບ, ແມ້ໃນເວທະນາ, ແມ້ໃນສັນຍາ, ແມ້ໃນສັງຂານ, ແມ້ໃນວິນຍານ. ເມື່ອເບື່ອໜ່າຍ ຍ່ອມຄາຍກຳໜັດ, ເພາະຄາຍກຳໜັດ ຈຶ່ງຫຼຸດພົ້ນ. ເມື່ອຫຼຸດພົ້ນແລ້ວ ຍ່ອມມີຍານຢ່າງຮູ້ວ່າຫຼຸດພົ້ນແລ້ວ. ທ່ານຍ່ອມຮູ້ຊັດວ່າ ຊາດສິ້ນແລ້ວ, ພົມມະຈັນຢູ່ຈົບແລ້ວ, ກິດທີ່ຄວນທຳໄດ້ທຳສຳເລັດແລ້ວ, ກິດອື່ນເພື່ອຄວາມເປັນຢ່າງນີ້ບໍ່ໄດ້ມີອີກ, ດັ່ງນີ້.